ສະບາຍດີ ຍ່າງເດີມື້ນີ້ ຍ່າງນຳທາງຄືເກົ່າ ແຕ່ນາມານາ ເສັ້ນທາງທົ່ງນາບ້ານຂ້ອຍ. ທຶນຂອງບ້ານໄດ໋ນີ້ເຈົ້າ ທຶນຂອງບ້ານກໍພໍມີຢູ່ໄດ໋ ພໍໄດ້ໄປຢູ່ ເອົາປີເລັກປີນ້ອຍນະເຈົ້າ ປີເຄິ່ງປີກາງ ແຕກໄປນຳ ແຕກໄປນຳ ກະສ້ອມໄປນຳເນາະເຈົ້າເນາະ. ເບິ່ງທົ່ງນາບ້ານຂ້ອຍນຳກັນ ຍ່າງຊົມວິວ ສຽງມັນສະທ້ອນເລັກນ້ອຍເດີ ຂ້ອຍຍ່າງ. ມັນຊິບໍ່ລະອຽດອ່ອນປານໃດສຽງນະເຈົ້າ ສຽງກະຕຸກກະຕັກ ສຽງຍ່າງຕົກຂຸມນຳ ສຽງສັ່ນ. ເຮີ້ຍ ຮອດສະພານແລ້ວເຈົ້າ ຂົວຂ້າມຫ້ວຍ ອັນນີ້ບໍ່ແມ່ນສະພານດອກເຈົ້າ ຂົວຂ້າມຫ້ວຍໜອງຫຼວງເຈົ້າ ຫ້ວຍໜອງຫຼວງກໍຊິປະມານນີ້. ຮອດແຄມບ້ານແລ້ວ ທົ່ງບ້ານແລ້ວພີ່ນ້ອງ ຜູ້ຄົນກໍຍ່າງຫຼາຍຢູ່ ຈັ່ງຊີ້ແຫຼະພີ່ນ້ອງ ໝູເຫັດເປັດໄກ່ ລ້ຽງກັນໄປຜູ້ລະສີ່ຫ້າໂຕ ເພິ່ນກໍໄດ້ ພໍໄດ້ຊົມທຳມະຊາດ ແລະກໍຂອງອະນຸລັກ ຄວາຍກໍຍັງມີ ແຕ່ກໍຍັງເຫຼືອໜ້ອຍແລ້ວ ລຸ້ນລູກເກີດໃໝ່ ລຸ້ນຫຼານເກີດໃໝ່ ໜ້າຊິບໍ່ຮູ້ຮອດຄວາຍຮອດງົວໄປເລີຍເດີ. ນີ້ກໍຍ່າງເລາະທົ່ງກໍໄດ້ເຫັນຫຼາຍອັນຢູ່ດອກແຫຼະ ພາເພື່ອນໆເລາະເບິ່ງ ຄົນເພິ່ນໃຊ້ເຄື່ອງທັນສະໄໝກໍມີ ແລະຂອງຍັງບໍ່ທັນສະໄໝກໍມີ ປະປົນກັນໄປນຳນະເຈົ້າ. ຂອບໃຈພີ່ນ້ອງ ໃກ້ຮອດວັດແລ້ວ ຮອດບ້ານແລ້ວ ເພິ່ນຊິມີເພງຫຼາຍ ຢ້ານເພື່ອອັນນັ້ນຂອງຂ້ອຍບໍ່ຮັບບໍ່ໄຫວວ່າຊັ້ນ ຂ້ອຍກໍຂໍຂອບອົກຂອບໃຈເພື່ອນໆທີ່ຮັບຊົມໃຫ້ກຳລັງໃຈ ຈົ່ງສຸຂີ ແລະ ມີແຮງ ສຸຂະພາບເຂັ້ມແຂງ ສະບາຍດີ ສະບາຍດີ ຂອບໃຈ ຂອບໃຈ.